ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເຈົ້າໜ້າທີ່ຕຳຫຼວດຂອງໄທບຸກລວບຂະບວນການລົດເຖື່ອນໄທລາວ ໃນຂະນະທີ່ກຳລັງລຳລຽງລົດຂ້າມຂອງມາຝັ່ງລາວ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ປະເທດໄທ. ວັນທີ 28 ທັນວາ 2025 ຜູ້ສື່ຂ່າວລາຍງານວ່າ ກອງຮ້ອຍທະຫານພານທີ 2103 ໄດ້ສົນທິກຳລັງວາງແຜນຊຸມສະກັດຈັບກຸ່ມຂະບວນການລັກລອບນຳເອົາລົດຈັກອອກຈາກລາຊະອານາຈັກໄທໂດຍບໍ່ໄດ້ຮັບອະນຸຍາດ ຢູ່ບໍລິເວນແຄມຝັ່ງແມ່ນ້ຳຂອງ ບ້ານນາເຄທ່າ ຕຳບົນນາເຄ ອຳເພີບ້ານແພງ ຈັງຫວັດນະຄອນພະນົມ. ຜູ້ບັງຄັບການກອງຮ້ອຍ 2103 ໄດ້ຮັບແຈ້ງຈາກສາຍລັບວ່າ ຈະມີການລັກລອບຂົນສົ່ງລົດຈັກຂ້າມຂອງໄປຍັງຝັ່ງ ສປປ ລາວ ຈຶ່ງໄດ້ສັ່ງການໃຫ້ຊຸດເຄື່ອນທີ່ໄວເຂົ້າປະຈຳການໃນຈຸດສ່ຽງ, ຈົນກະທັ່ງຊ່ວງເດິກພົບເຮືອຫາງຍາວມີຊາຍສອງຄົນ ຂັບຂ້າມມາຈາກຝັ່ງ ສປປ ລາວ ເຂົ້າຈອດທ່າບໍລິເວນດັ່ງກ່າວ. ໃນເວລາດຽວກັນ, ກຸ່ມຊາຍຕ້ອງສົງໄສອີກກຸ່ມໜຶ່ງ ໄດ້ຊ່ວຍກັນເຂັນລົດຈັກລົງໄປຂັ້ນໄດຢູ່ບ່ອນທ່າເຮືອ ເພື່ອກຽມຍົກຂຶ້ນເຮືອ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າຂໍກວດຄົ້ນ, ແຕ່ກຸ່ມຄົນດັ່ງກ່າວອາໄສຄວາມຊຳນານໃນພື້ນທີ່ ແລະ ກະຄວາມມືດ ຖິ້ມລົດຈັກຂອງກາງກ່ອນຈະແລ່ນຫຼົບໜີໄປຢ່າງຫວຸດຫວິດ. ຈາກການກວດສອບສະຖານທີ່ເກີດເຫດ ພົບລົດຈັກສະພາບໃໝ່ ບໍ່ມີປ້າຍທະບຽນ ກໍຄືຈຳນວນສອງຄັນ. ຄັນທີໜຶ່ງເປັນ Honda Wave 125i ສີເທົາ ແລະ ຄັນທີສອງກໍຄື Honda Wave 110i ສີແດງດຳ. ເບື້ອງຕົ້ນເຈົ້າໜ້າທີ່ໄດ້ປະສານຫາໜ່ວຍງານຄວາມໝັ້ນຄົງໃນພື້ນທີ່ເຂົ້າມາກວດສອບ ແລະ ຍຶດຂອງກາງທັງໝົດນຳສົ່ງພະນັກງານ ສພ ບ້ານແພງ ເພື່ອດຳເນີນຄະດີຕາມກົດໝາຍ ແລະ ກະກວດສອບທະບຽນ ພ້ອມກັບຜູ້ຄອບຄອງ, ພ້ອມທັງຂະຫຍາຍຜົນຕິດຕາມຈັບກຸມຂະບວນການມາດຳເນີນຄະດີຕາມກົດໝາຍຕໍ່ໄປ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືສານປະຊາຊົນແຂວງວຽງຈັນໄດ້ຕັດສິນຈຳຄຸກຊາຍສັນຊາດໄທ ແລະ ສັນຊາດຈີນ ທີ່ມີການລະເມີດກົດຈະລາຈອນ ແລະ ກະມີຄະດີສໍ້ໂກງຊັບ. ປກສ ແຂວງວຽງຈັນລາຍງານໃນວັນທີ 25 ທັນວາ 2025 ສານປະຊາຊົນແຂວງວຽງຈັນໄດ້ຕັດສິນຈຳເລີຍຈຳນວນຫ້າຄົນຄື ຜູ້ທີໜຶ່ງ ທ້າວ ຂະຈອນລາບ ອາຍຸ 41 ປີ ເປັນເຊື້ອຊາດສັນຊາດໄທ, ອາຊີບກຳມະກອນຢູ່ບ້ານຂອນແກ່ນ ອຳເພີບ້ານຝາງ ຈັງຫວັດຂອນແກ່ນ ປະເທດໄທ, ຖືກກັກຕົວໃນວັນທີ 5 ມັງກອນ 2025 ໃນຂໍ້ຫາເລື່ອງຂອງການລະເມີດກົດຈະລາຈອນພາໃຫ້ເກີດອຸບັດຕິເຫດ. ສານປະຊາຊົນແຂວງວຽງຈັນຈຶ່ງຕັດສິນລົງໂທດຕັດອິດສະຫຼະພາບຈຳຄຸກຈຳເລີຍກໍຄື 11 ເດືອນ, ປັບໃໝ 5 ລ້ານກີບ. ແລະ ຄົນຕໍ່ມາ ຄົນທີສອງ ກໍຄືທ້າວ ວັນມຸງຮຸຍ ກໍຄືອາຍຸ 27 ປີ ເປັນຄົນສັນຊາດຈີນ ອາຊີບກຳມະກອນ, ປັດຈຸບັນແມ່ນພັກເຊົາຢູ່ບ້ານຫ້ວຍນ້ຳເຢັນ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ຖືກກັກຕົວໃນວັນທີ 6 ມັງກອນ 2025 ໃນຂໍ້ກ່າວຫາກໍຄືການລະເມີດກົດຈະລາຈອນ ພາໃຫ້ເກີດອຸບັດຕິເຫດ. ສານປະຊາຊົນແຂວງວຽງຈັນຈຶ່ງຕັດສິນລົງໂທດຕັດອິດສະຫຼະພາບຈຳເລີຍຈຳຄຸກ 1 ປີ 6 ເດືອນ ພ້ອມທັງປັບໃໝ 5 ລ້ານກີບ. ແລະ ຄົນຕໍ່ມາກໍຄືທ້າວ ຮວງ ຈີເຊິງ ກໍຄືອາຍຸ 41 ປີ ເປັນຄົນສັນຊາດຈີນ ອາຊີບນັກທຸລະກິດ, ປັດຈຸບັນພັກເຊົາຢູ່ບ້ານດົງນາໂຊກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຖືກກັກຕົວໃນວັນທີ 14 ພຶດສະພາ ປີ 2024 ໃນຂໍ້ກ່າວຫາກໍຄືການສໍ້ໂກງຊັບຂອງປະຊາຊົນ ແລະ ກະສານປະຊາຊົນແຂວງວຽງຈັນຈຶ່ງໄດ້ຕັດສິນລົງໂທດຕັດອິດສະຫຼະພາບຈຳເລີຍຈຳຄຸກ 4 ປີ ພ້ອມທັງປັບໃໝ 15 ລ້ານກີບ. ຄົນຕໍ່ມາກໍຄືທ້າວ ເຂົາສາຍ ອາຍຸ 34 ປີ ອາຊີບເຮັດນາ ແລະ ທ້າວ ທອງສະຫວັນ ອາຍຸ 55 ປີ ອາຊີບເຮັດນາ. ພວກກ່ຽວທັງສອງຄົນຢູ່ບ້ານນາໝາກ ເມືອງທຸລະຄົມ ແຂວງວຽງຈັນ ຖືກກັກຕົວໃນວັນທີ 11 ພະຈິກ 2024 ໃນຂໍ້ກ່າວຫາກໍຄືການຄ້າຢາບ້າ. ສານປະຊາຊົນແຂວງວຽງຈັນຕັດສິນລົງໂທດຕັດອິດສະຫຼະພາບທ້າວ ເຂົາສາຍ ຈຳຄຸກ 5 ປີ ປັບໃໝ 10 ລ້ານກີບ, ສ່ວນທ້າວ ທອງສະຫວັນ ຈຳເລີຍຈຳຄຸກຕະຫຼອດຊີວິດ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.